ເຮັດນາກິນເຂົ້າ. ເຮີ້ຍ ເມື່ອຍບໍ່? ເມື່ອຍຢູ່ບໍ່? ກິນເຂົ້າອີ່ມແລ້ວເປັນແນວນີ້ບາດນີ້ເນາະ. ທຳມະດານີ້ ມັນຫາວ່າບໍ່ມີລົດໄຖ. ທຳມະດາຢູ່ນີ້. ດີກົກເສົາບໍ່ນີ້ ຮະ? ເອີ ບໍ່ ບໍ່ນັ້ນ ມັນຖ້າມັນບໍ່ພິງນະ ທຳມະດາ. ເອີ ມັນພິງກໍມັນບໍ່ຈັກໄດ້ຫຼາຍ ມັນໄປຫຼາຍໄປໄດ້ຫຼາຍ. ອັນນີ້ກໍຍັງວ່າ ມື້ນີ້ຍັງວ່າ ບໍ່ ວັນສິນ ມື້ນີ້ເປັນມື້ວັນສິນພີ່ນ້ອງເອີຍເນາະ ກໍເປັນຄັ້ງຝາແບບນີ້ເນາະແມ່ເນາະ. ຄັ້ງໄປຊີ້ບໍ່ນີ້? ເປັນຈັ່ງໃດ? ບໍ່ ຂໍອະນຸຍາດພີ່ນ້ອງເອີຍ ເລັບມືເພິ່ນເນາະ ເລັບມືເພິ່ນຫັ້ນນະພີ່ນ້ອງເອີຍເນາະ. ເລັບມືກໍຍາວເລີຍ ບໍ່ຕັດເລີຍ. ກະຜົມລາວກໍຍາວໃດ ອັນນີ້ຕັດຖິ້ມແລ້ວ. ອໍ ທາງເບິ່ງເອື້ອຍຊິມາມື້ອື່ນນີ້ລະ ວ່າມາອາບນ້ຳໃຫ້ເນາະ. ມື້ອື່ນເອື້ອຍຊິມາອາບນ້ຳໃຫ້. ໂອ້ ຫ້າ ລະຫາກວ່າແຊດບອກຄ່າອັນ ມາອາບນ້ຳ ຫ້າຫົກເດືອນແຫຼະເນາະ ມັນກໍສ່ຳປີແລ້ວເຮີ້ຍ. ມັນໄປສາລະວັນ ຄັນຊິໄປເອື້ອຍ ມັນໄປ. ເອີ ຄັກແນ່ດີເນາະ. ຂໍອະນຸຍາດນຳພໍ່ ບັດເວລາລາວເຂົ້າຫ້ອງນ້ຳຫ້ອງໃນ ຫຼືວ່າບໍ່ ຂໍອະນຸຍາດນຳຂີ້ຍ່ຽວແບບນີ້ນະ. ຖ່າຍໃນຫັ້ນເລີຍແມ່ ຢູ່ຫັ້ນເລີຍແມ່ນບໍ່? ແມ່ລາວໄປສວນ ແມ່ ຜູ້ເປັນແມ່ມ້ຽນຂີ້ມ້ຽນຍ່ຽວ. ເຈົ້າ ມີແຕ່ອັນນັ້ນນະ ເຮັດໄດ້ ໃສ່ອັນຕິດອີ່ຫຍັງກະຍັງຄືເກົ່າ ຍັງຄືເກົ່າ. ເຮັດໄດ້ລູກ ເຮັດໄດ້ ເຈົ້າຊິວ່າໄດ້ ໄດ້ລູກ ຈັ່ງໃດ ບໍ່ເບິ່ງ ຈັກໃຜຊິເບິ່ງໃຫ້ ຄັນບໍ່ແມ່ຜູ້ອັນກຳເນີດ ອັນເກີດອັນນີ້. ບັດເລື່ອງນ້ຳນີ້ ເອົານ້ຳເປັນຂວດເດ້. ນ້ຳບໍ່ໄດ້ອາບ ດຽວນີ້ສັ່ງໃຫ້ເອື້ອຍນີ້ 3 ເດືອນເລີຍ. ເອົາ ຄືວ່າຖັງ ໂອ້ຍ 3 ເດືອນ 4 ເດືອນ 5 ເດືອນ 7 ເດືອນ ຖັງນະໄດ້ນ້ຳມັນບັກອັນນັ້ນໄປຕັດກໍບໍ່ຂຶ້ນ. ເວົ້າໃໝ່ດູ ເວົ້າໃໝ່. ຮະ? ບໍ່ໄດ້ອາບນ້ຳຈັກເດືອນ? 3 ເດືອນ. ເອີ ຮະ? 3 ເດືອນ. 3 ເດືອນ. ອ່ະ ແມ່ເທົ່າໃດແມ່? ຮະ? ເທົ່າໃດ? ເດືອນ 5 ເດືອນພຸ້ນແຫຼະ 5 ເດືອນ. 5 ເດືອນ. ໃຜບໍ່ໄດ້ອາບນ້ຳ? ຫັ້ນແຫຼະ 5 ເດືອນ. ເອີ ຄັນອາບກໍ ໂອ້ຍ ລາວເຮັດຊອດໃສ່ໄວ້ອັນນັ້ນອັນນັ້ນ ນ້ຳໄດ້ ນ້ຳມັນກໍບໍ່ຂຶ້ນຊ້ຳ ອັນນີ້ໄປຕັກເອົາ ໄປຕັກເອົານ້ຳຢູ່. ໂອ້ຍ ອຸກເຂົ້າລູກ ລາວເອົາ ອຸກອີ່ຫຼີນ້ຳ ເວລາລາວຂຶ້ນແລ້ວ ອໍ ເຈົ້າຢ້ານບັດນີ້ບໍ່ແຮງກວ່າລາວໄດ໋. ມີແຕ່ບໍ່ແກ້ດີກວ່າຕິ. ໂດຍ ເອີ ຄຳອາບນີ້ມັນເປື້ອນໂລດໄດ໋ເນາະ ເປື້ອນເບິດແຖວນີ້. ເປື້ອນຫັ້ນແຫຼະ ເປື້ອນແຫຼະ. ເອີ ຄັນວ່າອັນນີ້ກໍ ແຕ່ເຮົາຢູ່ຫັ້ນ ນ້ຳອອກພຸ້ນແຫຼະ ລູກມາເພິ່ນມາເທິງລູກເຂີຍ ມາກໍນ້ຳມັນບໍ່ໄດ້ນະ ອອກມາພີ້ ເຮົາກໍນັ່ງຢູ່ນີ້ແຫຼະ ລູກເຂີຍກໍນັ່ງ ເອື້ອຍເປັນຜູ້ອາບ. ສົມມຸດ ໂອ້ ຫາກເອື້ອຍອາບແລ້ວກໍບໍ່ໄດ້ທຳມະດາມັນ ອາບນ້ຳແລ້ວກໍບໍ່ ສະມັນອັນນັ້ນ ອາບແຕ່ເປັນກໍທຳມະດາຢູ່. ເພິ່ນເຄີຍອາບເອງຢູ່ບໍ່? ບັດອາບເອງມັນກໍອາບ ເອົາຕັກນ້ຳໃສ່ກະຊາມັນອາບ ມາເດີວ່າ ໃຫ້ເອື້ອຍພຸ້ນແຫຼະ. ແຕ່ວ່າເລື່ອງນ້ຳເລື່ອງໃນນີ້ຄື ມັນເປັນຈັ່ງໃດ ມັນບໍ່ຂຶ້ນແມ່ນບໍ່? ບໍ່ຂຶ້ນນ້ຳ. ມັນເກີດຈາກຫຍັງ? ຈັກ ຈັ່ງວ່າ ເປັນດິນຊາຍບໍ່ເຖິງ? ແຕ່ເກົ່າກໍໃສ່ຢູ່ ໄກ່ເຊ ໄກ່ເຊເນາະ. ບໍ່ໄດ້ຫຍັງ ລົງໄປນີ້ກໍເຊ ເຊເອົາບາດບໍ່ໄດ້ນີ້. ອໍ ບ້ານຢູ່ລະຫວ່າງກາງ ມີແຕ່ທາງພະເຈົ້າເຂົ້າມາຫາ. ແມ່ນບໍ່? ແມ່ນ ລົງທາງເຊ ມັນເປັນອັນນີ້ໄດ້ລູກ ຂີ່ໄປເລີຍ ແຕ່ເກົ່າກໍຂຶ້ນໄດ້ ກໍບໍ່ໄດ້ໃຊ້ກໍໄດ້. ຫາປູຫາປາສະບາຍເດ້ເນາະຍາມນີ້. ມັນເປັນອັນນີ້ນະ ນ້ຳ ຂອງຢູ່ຂອງກິນຫຼາຍ. ນ້ຳໃນບໍ່? ເອົາ ຢູ່ບ້ານນີ້ເປັນຈັ່ງໃດຊະ ເປັນເຂົາເຈົ້າທັງໃຜທັງມັນຢູ່ບໍ່ນ້ຳນີ້? ແມ່ນ ອໍ ທັງໃຜທັງມັນ. ແຕ່ວ່າເປັນແຕ່ຂອງລາວນີ້ຕິ? ແມ່ນ ເຮັງເຮັດໃສ່ເນາະ ເຮັງເຮັດໃສ່ວ່າ ເອີ ໄດ້ທີ່ບໍ່ໄດ້ຕາຍ ເຮັງທຸກເຮັງຊ້ຳຄືເພິ່ນວ່າຫັ້ນແຫຼະ. ເອີ ເຮີ້ຍ ເນາະ ຈົນຈ່ອຍແມ່ ຈ່ອຍທຳມະຊາດຫຼືວ່າຈ່ອຍເອົາລູກນີ້? ນີ້ລະກໍຈ່ອຍນຳລູກນີ້ລະ ຄົນມັນວິດເນາະ ວິດອັນນັ້ນແຫຼະ. ເອີ ເວົ້າເດີ ຫາກະນັ່ງກິນເຂົ້າຫັ້ນ. ບໍ່ເປັນຫຍັງດອກ ເຮົາເຄີຍເຫັນຫຼາຍຢູ່ ອັນນ່າ ເພິ່ນ ແບບເພິ່ນນີ້ ເອີ ບາງ ທີ່ບໍ່ເຄີຍລະງິດ. ເອີ ເອົາ ເຄີຍເຫັນຫຼາຍໂພດຫັ້ນແຫຼະ ບາງຄົນກໍເຊົາ ຫາກເຊົາຢູ່ໄດ໋ລະ ທີ່ວ່າ ເອີ ເຄີຍເຫັນນະວ່າຊິເຊື້ອ ເປັນເຊື້ອບ້າ ຈັ່ງຊັ້ນຈັ່ງຊີ້ບໍ່ມີ. ຄັນວ່າເພິ່ນເປັນແບບນີ້ເນາະ ເປັນແບບວ່າບໍ່ໄດ້ກ່ຽວກັບຫືດກັບຢາ ແບບແນວສິ່ງທີ່ບໍ່ດີນະ ເຮົາກິນປົວກິນຢານະ ມັນເຊົາແລ້ວກໍເຊົາໄປ. ບາງຄົນນະ ສົມມຸດວ່າກິນຢາເນາະ ເອົາສິ່ງທີ່ບໍ່ດີເຂົ້າໄປແຫຼະ ເຮົາປິ່ນປົວເຊົາແລ້ວ ມັນກັບໄປສູບອັນເກົ່າອີກ ກໍເປັນຄືເກົ່າອີກ. ແມ່ນ ແຕ່ວ່າຄັນວ່າລາວບໍ່ໄດ້ເປັນຍ້ອນຢາບ້ານີ້ ລາວກິນຢານີ້ ລາວອາດຊິເຊົາເລີຍນະ. ບໍ່ ບໍ່ ຕົວນັ້ນບໍ່ມີ ບໍ່ມີ ບໍ່ມີເນາະ. ບໍ່ມີ ບໍ່ ລາວບໍ່ເຄີຍເຈັບໄດ໋ ບໍ່ເຄີຍມີ. ກະຢາອັນເຊັ່ນດູດແນວນີ້ຫາກະລາວບໍ່ເຄີຍຈັກເທື່ອ ບໍ່ເຄີຍສູບ ຫາກະຫວັງລາວສູບນີ້. ມັນເປັນໃນນັ້ນນາ ເລື່ອງຂອງມັນ ຫວັງໃຫ້ມັນສູບ ເລື່ອງປະເພດອັນນັ້ນ ວ່າມັນຊິສູບແນວນີ້ບໍ່ມີເດ້ລູກ. ມັນບໍ່ຄ່ອຍເມື່ອຍ ບໍ່ມີເນາະ. ແມ່ຫິ້ງຫອຍ ແມ່ຫິ້ງຫອຍ. ບັດເມື່ອຍແລ້ວກໍແມ່ຫິ້ງຫອຍ ຫິ້ງຫອຍເດ້ ໂອ້ຍເນາະ. ມັນເມື່ອຍແລ້ວ ມັນ ຄຶດໄປແລ້ວເນາະ. ໄປແລ້ວ ຈັກຊິວ່າແນວໃດ. ມັນເປັນແນວນັ້ນເນາະ. ເອົາ ສະບາຍດີເດີ. ເປັນຈັ່ງ ເອົາ ລອງໃສ່ເລີຍ ລອງໃສ່ອີກແລ້ວບາດນີ້. ເອົາມື້ສອງກິນມື້ສາມ. ເອົາມື້ ເອົາມື້ສອງ ບໍ່ ເອົາມື້ສອງກິນມື້ສາມ. ຄັກນະເນາະ ເບິດມື້ເບິດຄືນວ່ານະເນາະ. ມື້ສາມມື້ສາມຄືນໂລດ. ຍອງເນາະ. ເຂົາພອດບໍ່ໄດ້ ພວກນີ້ຂະໜາດໃດ ເຕັ້ນໄດ້. ໂສດບໍ່ມື້ນະ? ໂສດເນາະມື້ນະ. ໂອ້ຍ ຢ່າໃຫ້ຜົວໄດ້ຍິນເດີ. ລອຍຜົວໄປແລ້ວເນາະ ລອຍຜົວມາອະໄພ ລອຍຜົວມາຍົກມືຂຶ້ນຄ່ອຍນີ້ວ່າ ໂອ້ຍ ເຂົ້າເວທີໂລດ. ຊິແຫຼະເນາະ. ເອົາ ຮອດຍາມມ່ວນກະມ່ວນເນາະ ຮອດຍາມມີຄວາມສຸກກະມີ ຮອດຍາມທຸກວຽກກະທຸກເນາະ. ໂດຍ ຮອດຍາມຄົນມັນກະຄົນ ຄົນກະຄົນເນາະ. ໂດຍ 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 ເນາະ. ແຕ່ວ່າທາງນາຍບ້ານກໍວ່າບໍ່ຈັກຄວາມຊິເຮັດຄືກັນເນາະ ນາຍບ້ານເນາະ. ບໍ່ຈັກຄວາມຊິວ່າ ທາງນາຍບ້ານກໍໄດ້ ນາຍບ້ານລຸ້ນໃໝ່. ຫາກຳລັງເປັນສະໄໝນີ້ ຫາກະເປັນສະໄໝນີ້ບໍ່? ແມ່ນ. ກັບມັນກໍບໍ່ກ່ຽວກັນດອກເນາະ. ມັນຂຶ້ນຢູ່ກັບໂຕເຂົາເຈົ້າເອງເນາະ. ແມ່ນ ທາງນາຍບ້ານເພິ່ນກໍແນະນຳຄອບຄົວທີ່ວ່າມັນອະນາຖາ ຄື FC ເຫັນນີ້ແຫຼະ ພີ່ນ້ອງເອີຍເນາະ ຜູ້ທີ່ວ່າກັນດານເນາະ. ຄືທາງນາຍບ້ານວ່າແຫຼະ ຍັງມີອີກຄອບຄົວໜຶ່ງຢູ່ວ່າຊັ້ນ. ມື້ນີ້ເຮົາກໍມາປຶກສາຫາລືກັບທາງນາຍບ້ານນຳແດ່ ພີ່ນ້ອງເອີຍເນາະ. ຄັນວ່ານາຍບ້ານເພິ່ນອະນຸຍາດໃຫ້ເຂົ້າມາຫາ ເຮົາກໍເຂົ້າມາຫາຄືແບບນີ້ແຫຼະ. ສ່ວນຄອບຄົວອື່ນກໍດຽວເຮົາຈຶ່ງວ່າກັນອີກເທື່ອເນາະ. ແມ່ນ ກະອັນນີ້ແຫຼະເນາະ ມື້ນີ້ກະເຮົາກະອີງຕາມບຸນວາສະໜາເພິ່ນເດີ. ແມ່ນ. ຖ້າຫາກວ່າເຮົາຖ່າຍຄລິບແບບນີ້ລົງໄປເນາະ ຄັນວ່າມີຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ກະເປັນບຸນຂອງເພິ່ນເນາະ ບຸນຂອງເພິ່ນຍັງມີຢູ່ເນາະ. ຈັກກິນຊ່າງ ຈັກຢູ່ຊ່າງລູກຫຼານ. ມາມື້ນີ້ເຮົາກະ ເອົາໄປກິນເຂົ້າຫັ້ນຢູ່ຕະຫຼາດຫັ້ນ. ຊ່ວຍເຫຼືອເບື້ອງຕົ້ນໄປເລັກໆນ້ອຍໆກ່ອນເນາະ. ມື້ໜ້າມື້ໃນທີມງານເຮົາຈຶ່ງມາປຶກສາຫາລືກັນໃໝ່ຫັ້ນນະ. ມື້ນີ້ຄືເຮົາມາເບິ່ງສະເພາະໜ້າກ່ອນວ່າຊັ້ນຫັ້ນນະແມ່ເອີຍ. ສະເພາະໜ້າກ່ອນ. ຕອນນີ້ປັດຈຸບັນນີ້ກໍ ໂອ້ຍເນາະ. ທີ່ໄດ້ບັດລາວບໍ່ໄດ້ເວົ້າກໍເນາະ ນັ່ງຢູ່ທຳມະດາຢູ່. ທຳມະດາ. ຫຼືວ່າເປັນນຳເຮົາເຂົ້າໃກ້ບໍ່ຈັກແມ່ນບໍ່? ບໍ່. ເພາະບໍ່ກ່ຽວບໍ່? ບໍ່ກ່ຽວ. ເປັນຊ່ວງເປັນຈັງຫວະ. ແມ່ນ ເປັນຊ່ວງເປັນຈັງຫວະເດ້. ເປັນຊ່ວງບາງຈັງຫວະ. ປະສາດ ປະສາດເນາະ. ອັນນັ້ນຫັ້ນແຫຼະ ໃຫ້ລູກເບິ່ງ ລູກເຄີຍເຫັນທີ່ເຄີຍໄປເຄີຍມາ. ເຄີຍ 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 ເບິ່ງ ແມ່ນຫຍັງ? ບາດໜຶ່ງນີ້ກະ ຕາມເບິ່ງນີ້ລູກ ຈາກທີ່ ແບບວ່າລາວເປັນຄົນແລ້ວນະ ເວົ້າແວວແວວໂລດ. ບາງຄົນກໍຊິເຫັນຄືເປັນຜູ້ບ່າວຜູ້ແພ້ວຢືນຢູ່ຫັ້ນ ກໍຊິຍ່າງເຂົ້າໄປ ໄປຊິໃດເນາະ. ປະສາດຂອງເພິ່ນມັນມີແນວກອມ ຄືເວົ້າຫັ້ນແຫຼະ. ແລ່ນນີ້ໄວເດ້ ແລ່ນນີ້. ໂອ້ຍ ແມ່ນແທ້ໆ ອັນດຽວກັນເນາະ. ອັນດຽວກັນໂລດນະ. ໂອ້ຍ ເຮົາໄລ່ນຳຈົນບໍ່ທັນພຸ້ນໃດ. ພຸ້ນ ບ້ານຮອດພຸ້ນເດ້. ແມ່ນ. ໂອ້ຍ ໄວອີ່ຫຼີ ສ່ຳກະຕະກວາເຮົາກໍຕາຍ. ອັນດຽວກັນເນາະ ອັນດຽວກັນ. ໄວໄດ໋ ທາງໄວ ເຫັນໄວໄດ໋. ອັນນີ້ບໍ່ ພໍໄປນຳເຮົາກ່ອນນີ້ ແມ່ວ່າໄປເລີຍໄດ໋ ຄືໄປຢູ່ໃນຖຽງເຂົາຢູ່ນະ ຂ້ອຍຈົນຢາກຕາຍລະ ທາງໜ້າລະ ລຸກໄປລຸກມາ ມັນດັກຢູ່ໃນຖຽງ ມັນຢ້ານຂ້ອຍ ຂ້ອຍກໍເຢື້ອງໄປຫາ ມັນໝູບຢູ່ໃນຖຽງພໍ່ວັດ. ລາວຂ້າມ ລາວຂ້າມ. ຂະໜາດນັ້ນເລີຍບໍ່ພໍ່ເດ? ຮະ? ຂະໜາດນັ້ນເລີຍເນາະ. ມັນລີ້ເອົາຂ້ອຍຫັ້ນ ເຂົາວ່າຢູ່ນີ້ ຜູ້ນີ້ ຜູ້ນີ້ ບໍ່ແມ່ນເນາະ ໄດ້ຍິນສຽງປາກຂ້ອຍ ໂອ້ ຫາກໍຫາຕິ ບໍ່ ໄດ້ຍິນສຽງປາກເຂົາ ອັນໂຊຄືເບົາແທ້ໆ ໂຕຖຽງພໍ່ວັດຫັ້ນ ຢຽບອັນນັ້ນ ລິບໆ ຈັກປຶ້ງລົງໄປພຸ້ນເນາະ ສຽງໝາເຫົ່າ ໄດ້ເລີຍນ້ອງຫັ້ນແຫຼະ. ໄປຊ່ອຍ ລັດຊ່ອຍ ມາກະຜູກໄວ້ເລີຍເນາະ. ບໍ່ໄດ້ແກ້ບາດນີ້ ບໍ່ໄດ້ແກ້ແລ້ວ ບາດນີ້ໄດ້ເມື່ອຍນຳແລ້ວໄດ໋. ຄັນຫຼຸດໄປນີ້ອຸກໃຈໂລດແມ່ນບໍ່? ໄປ ອັນນີ້ມັນບໍ່ໄດ້ເວົ້າວ່າເປັນເລາະເປັນລອຍຄືເຮົາຊ້ຳ. ສົມມຸດວ່າຫຼຸດໄປກໍຢ້ານຕີຄົນ. ມາປຸ້ນນີ້ກໍແລ່ນບໍ່ໄດ້. ຕີບໍ່? ຢ້ານວ່າ ຢ້ານໂຕນັ້ນແດ່ ຕີ ມັນໄລ່ ມັນເນາະ ຫຼາຍແນວເນາະ ກັນໄວ້ດີກວ່າເນາະ. ກັບອັນວ່າໃຫ້ອາບນ້ຳ ກໍອັນນັ້ນແຫຼະ. ເຂົາເວົ້າໄດ້ຫຼາຍແນວໄດ້ລູກໄດ້ ຕາມເວົ້າໄດ້ ມັນເວົ້າ ໂອ້ຍ ໄມ້ຊອກທີ່ລອຍນ້ຳມັນນະ ເວົ້າແນວນັ້ນ. ຄັນຊິເອົາໂທດເອົານີ້ບັດບໍ່ໄດ້ເນາະ ຄົນລາວເປັນແນວນີ້ເດ້. ກໍພໍ່ກັບແມ່ພີ້ແຫຼະ ຄິດຜູ້ທີ່ວ່າອັນນັ້ນຢູ່ເນາະ. ໂອ້ຍ ໂຕໜຶ່ງອັນ ໂຕນີ້ຍັງວ່າໄຄ ໂຕນ້ຳຫັ້ນແຫຼະແຮງອີ່ຫຼີ. ຂ້ອຍວ່າມັນແລ້ວແລ້ວ ໄປຖ້າໄປຟັງຂ່າວ ໄປເອົາຢູ່ພຸ້ນແຫຼະ ຢູ່ໃຕ້ ໂອ້ຍ ຄັນລາວ ແຖວບຶງຊ້າງພຸ້ນແຫຼະ. ເອົາ ເຂົາວ່າເຂົາລາຍງານມາຕິດ ເຂົາວ່າຢູ່ໃຕ້ພຸ້ນໄດ້ເຮືອຫັ້ນໄດ໋ ມັນພາຍເຮືອໄປລົງໃຕ້ ນ້ຳພະນ້ຳຫຼາຍລົງມາ ກຳລັງນ້ຳມາຢູ່. ມຶງແລ້ວ ຂ້ອຍຄິດວ່າໄປໂລດ ມື້ເຊົ້າໄປເອົາຢູ່ພຸ້ນແຫຼະ ຈັກສົບ. ແຕ່ວ່າ ຄືປັດຈຸບັນນີ້ຢູ່ກັນສາມຄົນນີ້ແຫຼະ? ແມ່ນແຫຼະ. ຢູ່ກັນ ຊ່ອງນີ້ແຫຼະ ມັນຫັ້ນວ່າ ຊຸດວ່າແຫຼະ ມີແຕ່ນີ້ ຄັນວ່າມີງານມີອັນນັ້ນ ມີແຕ່ໃຫ້ແມ່ໄປ. ຂໍອະນຸຍາດນຳ ລາວຊື່ແນວໃດເກາະ? ຕຸ້ຍ ຕຸ້ຍ. ສາວຕຸ້ຍ. ເຈົ້າ ເຈົ້າ. ນ້ອງຕຸ້ຍເນາະ. ເຈົ້າ ເຈົ້າ. ປະມານ 26 ເນາະ. ໂອ້ຍ 26 ກວ່າ ກວ່າ 26. ຮະ? 26 ນີ້ແຫຼະ 26. 26 ໄດ້ນ້ອງສາມຄົນບັກໃຫຍ່ ນ້ອງ ໂອ້ຍ ສາມຄົນ. ຫຼານມັນໄລ່ເລ່ຍໄປ. ຟັງຄວາມແມ່ກໍໄດ້ 26 ກໍ 26 ມາ. ປານນີ້ແຫຼະ ໄລ່ແບບວ່າ ບໍ່ທັນໄດ້ປະນົມກໍໄດ້ຫັ້ນ ແບບນັ້ນແຫຼະ. ໄລ່ນົມກັນເນາະ ປີລະລູກ. ຄວາມຝັນນີ້ຄືລູກດີກໍພໍເນາະ ລູກດີກໍດີໃຈແລ້ວເນາະ ລູກເຊົານີ້ເນາະ. ຍາກແຕ່ດຽວຊິໄປໃສກໍຍາກ ຊັ້ນເນາະ ໝໍອີໝໍນີ້ ໂອ້ຍ ດີແລ້ວ. ຄືເຮັດຫຍັງແດ່ຊັ້ນແມ່ ປັດຈຸບັນນີ້ ຫາຢູ່ຫາກິນແນວໃດຊຸມື້ນີ້? ກໍຫາ ລາງທີນີ້ບໍ່ແລ້ວນີ້ ລາງທີເອື້ອຍນ້ອງມັນບໍ່ນີ້ ໄປຫາກົນມັນນີ້ແຫຼະ ພໍໄດ້ເງິນໄດ້ຄຳ. ແນວນັ້ນແຫຼະເອື້ອຍນ້ອງ. ບາດບໍ່ມີເດ້ ບາດບໍ່ມີແນວກິນເດ້. ປູປາໜ້າໜາວ. ເອີ ພໍແລ້ວໄປ. ເຂົ້ານ້ຳຊຳປາບໍ່ມີກິນກໍໄປເດ້ ລົງເຊຫາໃສ່ເບັດໃສ່ກ້າງ. ເອົາໄປໄດ້ ຫາກະບໍ່ໄດ້ເປືອງນະ ບໍ່ໄດ້ພໍເປືອງປານໃດດອກ. ໝູ່ວ່າເປືອງ ພໍໄດ້ຢູ່ຕິ? ເອີ ພໍໄດ້ກິນຢູ່. ເຂົ້າໃນນີ້ພໍໄດ້ກິນກຸ້ມອີກປະມານຈັກເດືອນ ເຂົ້ານີ້? ຄັນສອງສອບກໍ 3 ເດືອນພຸ້ນແຫຼະ. ອໍ ດຽວນີ້ຍັງມີຢູ່ບໍ່ດຽວນີ້? ຍັງມີຢູ່. ກໍບໍ່ຫຼາຍຫັ້ນແຫຼະ. ຊິຫຼາຍກໍບໍ່ຫຼາຍເນາະ. ຫາໄປນີ້ແລ້ວ. ກໍມີໄວ້ກໍດີເນາະ. ເຈົ້າ ເພາະວ່າແຕ່ລະ ລົດໄຖ ແຕ່ລະປີເຮົາກໍມີແຕ່ຂໍເອົາເນາະ. ເອີ ຈະວ່າໄດ້ລົດຄືໝູ່ໃຜເດ້. ກໍໄດ້ເຂົ້າຈະ ຂ້ອຍຄິດຢູ່ໄດ້ ຢາກວຽງ ຢາກຂຶ້ນຮອດວຽງຜູ້ໃດ ຢາກຄິດຢູ່ໄດ້. ຂ້ອຍຢາກໄປຮອດກະຊວງ ຢາກຄິດ ຢາກເວົ້າເລື່ອງລົດນີ້ແຫຼະ ທຸກຍາກນີ້ ຄິດ ຢາກຄິດຜູ້ດຽວ ໄປບໍ່ ເວົ້າກັບເຂົາ ຢາກເຮັດໃຫ້ບ້ານເຮັດທຸກຍາກ ຢາກໄປແນວໃດ. ເບິ່ງກ່ອນເນາະ ພີ່ນ້ອງເອີຍ. ຄວາມທຸກຈົນຫັ້ນນະ. ໃຫ້ລັດຊ່ວຍເຫຼືອຫັ້ນນະ ຂ້ອຍວ່າຢູ່ຈັກໄດ້ ບໍ່ໄດ້ ໄດ້ແຫ່ງໜຶ່ງລະຢານະ ບໍ່ໄດ້ກິນເຮັດນາກິນເຂົ້າ. ເອີ ເມື່ອຍບໍ່? ເມື່ອຍຢູ່ບໍ່? ກິນເຂົ້າອີ່ມແລ້ວເປັນແນວນີ້ບາດນີ້ເນາະ. ດີກົກເສົາບໍ່ນີ້ ຮະ? ບໍ່ ມັນບໍ່ພິງ ທຳມະດາ. ເອີ ມັນບໍ່ຈັກໄດ້ຫຼາຍ ມັນໄປຫຼາຍໄປຫຼາຍ. ອັນນີ້ກໍຍັງວ່າ ມື້ນີ້ຍັງວ່າ ມື້ນີ້ເປັນມື້ວັນສິນ ພີ່ນ້ອງເອີຍເນາະ ກໍເປັນຄັ້ງຝາແບບນີ້ເນາະແມ່ເນາະ. ຄັ້ງໄປຊີ້ບໍ່ນີ້? ບັກຜ້າທອງແທ່ງອັນນັ້ນນະ ບັກອັນນັ້ນເກາະພໍດີ. ອໍ ມັນຊິເວົ້າບໍ່ ນອນໄປໃນນີ້ ອັນນີ້ຄືຜ້າຫົ່ມເພິ່ນ ຜ້າຫົ່ມເພິ່ນເນາະແມ່ເນາະ ນີ້ເນາະ. ພັດໄປຫາຂີ້ຕົກເສຍມື້ນີ້ ບໍ່ ວ່າຊິໄປມື້ນີ້ແຫຼະລົງ ບໍ່ ອໍ ມາແຕ່ເວັນພຸ້ນບໍ່ລູກ? ມາແຕ່ເວັນພຸ້ນໃດ ເພື່ອຮອດບໍ່ຢູ່? ຢູ່ໃສ? ຢູ່ເຊໂນ. ບໍ່ ອັນລະ ບໍ່ ອັນລົດນີ້ຄືຂ້ອຍເຫັນແລ່ນເຂົ້າມາພີ້ນະເວັນ. ບໍ່ໄດ້ ຫາກໍເຂົ້າມານີ້ ຄົນລະລົດໄດ໋ ຄົນລະຄັນ. ເອີ ເອົາຜ້າໃບຕອງກຸງຂັງໄວ້ເນາະ. ພໍນີ້ແຫຼະຊານ. ອໍ ບ່ອນຢູ່ບ່ອນເຊົາເພິ່ນ ພີ່ນ້ອງເອີຍເນາະ ກໍຊິປະມານນີ້ເນາະ. ເປັນຈັ່ງໃດ? ຂໍອະນຸຍາດພີ່ນ້ອງເອີຍ ເລັບມືເພິ່ນເນາະ ເລັບມືເພິ່ນຫັ້ນນະ ພີ່ນ້ອງເອີຍເນາະ. ເລັບມືກໍຍາວເລີຍ ບໍ່ຕັດເລີຍ. ກະຜົມລາວກໍຍາວໃດ໋ ອັນນີ້ຕັດຖິ້ມແລ້ວ. ອໍ ໃຜ ຟັງເບິ່ງເອື້ອຍຊິມາມື້ອື່ນນີ້ລະ ວ່າມາອາບນ້ຳໃຫ້ເນາະ. ມື້ອື່ນເອື້ອຍຊິມາອາບນ້ຳໃຫ້. ໂອ້ ຫ້າ ແລ້ວຫາກະວ່າ ຄັນບອກຄ່າອັນ ມາອາບນ້ຳ 5-6 ເດືອນແຫຼະເນາະ ມັນກະສ່ຳປີແລ້ວເຮີ້ຍ. ຊື້ມາແລ້ວ ລ່າມໂສ້ໄວ້ 5-6 ເດືອນບໍ່ໄດ້ອາບນ້ຳ ພີ່ນ້ອງເອີຍເນາະ. ກະ ສະໄລພຸ້ນລະຈັ່ງໄດ້ຕົກ. ກະສະບູນີ້ ໂອ້ຍ ບໍ່ແພງ. ແມ່ນແບບເສື່ອບໍ່ມີບໍ່ແມ່ ຫຼືວ່າຈັ່ງໃດນີ້? ອັນໃດ? ໃຫ້ເພິ່ນນອນເສື່ອບໍ່ໄດ້ບໍ່ ຫຼືວ່າຈັ່ງໃດ? ເພິ່ນບໍ່ນອນ ບໍ່ນອນ. ຢາກຊັກບໍ່? ລາວບໍ່ນອນ. ເຄີຍຂີ້ຍ່ຽວໃສ່ນີ້ຢູ່ບໍ່? ບໍ່. ອໍ ຜ້ານີ້ອັນດຽວນີ້ເນາະ. ໂອ້ຍ ພີ່ນ້ອງເອີຍ ມືເພິ່ນນະເນາະ. ຂໍອະນຸຍາດ ທັງເລັບມືເລັບຕີນ ກຸມເລີຍແມ່ນບໍ່? ກຸມຕັດເລີຍນະ ຄຳວ່ານີ້ ກຸມຕັດພຸ້ນນະ. ເອື້ອຍມາແລ້ວກໍຕັດຖິ້ມ ແມ່ນບໍ່? ເອື້ອຍແລ້ວກໍ ມັນກໍໄດ້ໃຫ້ຕັດນັ້ນລະ ອັນນີ້. ອໍ ເອື້ອຍໃຫ້ກະໂທ ເອື້ອຍກໍຂີ້ງໍ້ມາເນາະ ຂີ້ງໍ້ມາ ແລ້ວປົບປະອັນນີ້ນະ ບໍ່. ເອົ້າ ດີເດ້ເນາະ. ໄຟນີ້ຄືໃຊ້ໄດ້ຢູ່ບໍ່ ດອກໄຟນີ້? ໄດ້. ອໍ ກໍໄຄແນ່ເນາະ ຍັງວ່າແຈ້ງແນ່ເນາະ. ໂດຍ. ໂອ້ຍ ມືພີ່ນ້ອງເອີຍ ມືເພິ່ນນະເນາະ ເບິ່ງນີ້. ໂທຫາກ່ອນນີ້ແຮງຍາວ ຈົນວ່າ ຖ້າມັນບໍ່ປີ້ນກໍທຳມະດາເທົ່ານັ້ນ ເລັບເຂົາເຈົ້າຊົກໃສ່ ມັນຂຶ້ນເປັນຍາວ. ລາວກໍບໍ່ໄດ້ອັນນັ້ນເນາະ ມາພີ້ ມາພີ້ ເປັນເວລາ ເອົາໄວ້ຊິລ້າງນີ້ ຊິເອົາໄປລ້າງ. ຕັ້ງໃຫ້ກູໄດ້ເຜັດ ຕຳບັກພິກ ຕຳບັກພິກໄປໃສອີກແລ້ວ ເປັນແຜຄົນທາງ ກໍນັ່ງລົງລູກ ນັ່ງລົງ ຫຸ້ມກະດາຍຫົວບັດ ເຄີຍເຫັນຢູ່ບໍ່? ຮະ? ບໍ່ເຄີຍເຫັນບໍ່? ບໍ່ເຄີຍເຫັນຊະໄດ໋ນີ້ເນາະ. ລາວ ຮຶບ ຫາຫຍັງເດ້ບັດນີ້ ຫາຫຍັງ? ເກີບກໍບໍ່ໄດ້ໃສ່ ມາຫຍັງກໍນັ້ນເນາະ ບໍ່ໄດ້ກໍຂໍອະນຸຍາດນຳ ຢຽບໄປຢຽບມາຈົນດຳເບິດແຖວນີ້ເນາະ. ອໍ ຂ້ອຍເຫັນ ຢ້ານແຕ່ລາວແບບວ່າມັນເປັນພັບແຜພັບຂາ ມັນບາດ. ແຂ້ງຂາເພິ່ນນີ້ສ່ຳບາປີເດີພີ່ນ້ອງເດີເນາະ ສົມເຮົາບໍ່ໄດ້ອາບນ້ຳຫັ້ນແຫຼະ ມັນແບບ ໂອ້ ສະໄລເຂົາເຈົ້າອັນ ເລັບຕີນກໍຍາວດີແມ່ເອີຍ. ໂອ້ຍ ກໍຍາວໝົດ ຢາກວ່າໃຫ້ເອື້ອຍໄມ້ໄວ້ ໄມ້ໄວ້ ຈຳພວກລູກນີ້ແຫຼະ ທັງເລັບຕີນເລັບມືເລີຍເນາະ. ແມ່ນໝົດ. ອັນນັ້ນແຫຼະແມ່ຢາກອັນນັ້ນ ແຊບບໍ່? ກິນນະແມ່ ບັດນັ້ນລະກໍແຊບທຳມະດານະ. ມາພາຍອ່ະ ໃຜບໍ່? ເອົາ ລອງເບິ່ງດູ ລອງເບິ່ງ ລອງເບິ່ງ ໃຫ້ເພິ່ນເຮັດໃຫ້ເບິ່ງດູ. ໃຜກໍໃຫ້ ໃຜກໍຄືວ່າໃຫ້ແລ້ວ ຈັກເອົາໄປປະ. ບໍ່ ບໍ່ ລາວບໍ່ໄດ້ເຄີຍໄດ໋. ລະວັງເດີເນາະ ໃຄຢູ່ເດ້ ຕ້ອງເບິ່ງໄດ໋ເນາະ. ຕ້ອງເບິ່ງລະວັງເດ້ເນາະ. ເຮົາກໍເບິ່ງຫັ້ນແຫຼະວ່ານະ. ບໍ່ນະ ລາວກໍໄດ້ອັນນັ້ນນະ. ໃຄຢູ່ເນາະ. ຄັນລາວອັນນັ້ນກໍຢາກໄປເອົາພື້ນນຳເຈົ້າເດ້ແມ່ເອີຍ. ໂອ້ ໄປຫາພື້ນນຳເຈົ້າເດ້. ກະຜູກໄວ້ພີ່ນ້ອງເນາະ. ໂສ້ນີ້ ມັດໄວ້ແບບນີ້ເລີຍພີ່ນ້ອງເອີຍເນາະ. ໂອ້ ຫາກະໄພບໍ່ແມ່? ຫາກະໄພ. ອໍ ແຕ່ພໍ່ລາວວ່າເອົາມາໃຫ້ຂ້ອຍແດ່ເດີ ດອກໄພ. ມັນເຫ່ຍບໍ່ຈັກ. ອໍ ອັນນີ້ເດ້ ອັນນີ້ເດ້ບ້ານ ໂຄດຄຳຕົວນີ້ ເຫັນອັນນັ້ນປ້າຍຢູ່ທາງຫັ້ນ. ແຕ່ວ່າຄືທາງເທື່ອແມ່ນີ້ ຫ້ອງນ້ຳຫ້ອງໃນຍັງໃຊ້ງານໄດ້ປົກກະຕິແມ່ນບໍ່ແມ່? ບໍ່ໄດ້ບໍ່? ຫາກະກໍ່ວ່າ ຫາກະກໍ່ບໍ່? ກໍຄືວ່າໄດ້ ເພິ່ນຜູ້ນີ້ບໍ່ສາມາດໃຊ້ຫ້ອງນ້ຳໄດ້ເນາະ. ບໍ່ໄດ້ ເພິ່ນຜູ້ນີ້ເດ້. ມີແຕ່ອັນລາວອັນນີ້ແຫຼະ ຂຸດໄປຈັ່ງຊີ້. ບໍ່ແລ້ວ ໂທຫາລູກໃຫ້ອັນນັ້ນ ເຮັດທາງໃໝ່ເລີຍ ນ້ຳຫັ້ນບໍ່ໄດ້ດອກ. ຕ້ອງທາງໃໝ່ບໍ່? ທາງໃໝ່ ທາງໃໝ່ລູກ ອັນນັ້ນ ທາງໃໝ່ ລຳບາກເລື່ອງນ້ຳນີ້ກໍພໍແຮງແລ້ວເນາະພໍ່ເນາະ. ໂອ້ຍ ຊິຕາຍແລ້ວພໍ່ ໄປຫາພຸ້ນໄກເຕີບຢູ່ ຈັກແມ່ນ ຫາບຢູ່ໃສ? ຫາບຢູ່ໃສ? ພຸ້ນແລ້ວ. ອໍ ຫາບ ແຕ່ເກົ່າກໍບໍ່ ກໍໄຄເດ້ ຫາກນ້ຳມັນຊື້ກິນ ໄຄຢູ່ນ້ຳຫັ້ນ ຊື້ກິນ ນ້ຳ ນ້ຳນະຊື້ກິນເນາະ. ໂດຍ. ພີ່ນ້ອງເອີຍ ຈັກໂມງແລ້ວກໍ ບ່າວຄຳ? 5 ໂມງແລ້ວ 5 ໂມງແລ້ວ ມີແຕ່ວ່າທັງລູກທັງເຕົ້າຊິໄດ້ກັບເດີ. ເຈົ້າ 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 ມື້ໜ້າມື້ໃນຜູ້ໃດຊິໄດ້ມາອີກເນາະ. ເຈົ້າ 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 ມື້ໜ້າມື້ໃນຊິໄດ້ມາ ແລ້ວກະດຽວເອົາຄລິບນີ້ລົງໄປໃຫ້ກັບທາງ FC ເພິ່ນພິຈາລະນາເບິ່ງ ແລ້ວກະຄອມເມັນກັນເຂົ້າມາຫັ້ນນະ ພີ່ນ້ອງເອີຍເນາະ. ເຮົາຄວນເຮັດຈັ່ງໃດດີ ຫຼືວ່າເລື່ອງເຂົ້າເລື່ອງນ້ຳ ເລື່ອງຄຸມຢູ່ຄຸມກິນເນາະ ແກ້ສະເພາະໜ້າໄປກ່ອນຊ່ວງນີ້. ເລື່ອງຫືດເລື່ອງຢານີ້ ຄືທາງບໍ່ຈິດເອງນີ້ກໍຍັງບໍ່ທັນຮູ້ວ່າສາມາດໄປເອົາຢູ່ໃສ ຫຼືວ່າຈັ່ງໃດ ຫຼືວ່າໄປຊື້ຢູ່ແຖວໂຮງໝໍກໍມີມັ້ງເນາະ ຢາລະງັບປະສາດເນາະ. ມີແລ້ວ ມີຢູ່ດອກ ກະເບິ່ງ ດັອກເຕີໃຫຍ່ຄືຊິມີຢູ່. ຄຳວ່າໄປໂຮງໝໍນີ້ໄປຢູ່ໃສກໍ ຢູ່ທາງນີ້? ເມືອງຊົນນີ້ແຫຼະ. ເມືອງຊົນ ເມືອງຊົນນີ້ຢູ່ທາງໃດກໍ ອັນທາງພໍ່ບ້ານນາງແບະ? ນີ້ເມືອງຊົນເຮົານີ້ນະ. ບໍ່ ນີ້ແຫຼະ ຕະຫຼາດເມືອງຊົນບໍ່? ແມ່ນ. ເຈົ້າ. ອໍ ອໍ ນີ້ບໍ່? ເອີ. ອໍ ໂດຍ ໂດຍ. ຂ້າງເມືອງເໜືອ. ໄກບໍ່? ໄກເຕີບບໍ່ນີ້? ກໍບໍ່ໄດ້ໄກປານໃດ ບໍ່ຮອດດອກ ຊົ່ວໂມງແລ່ນລົດຫັ້ນ. ອໍ ບໍ່ຮອດຊົ່ວໂມງເນາະ. ຖ້າແລ່ນໄວກໍຫວ່າງ 30 ເອີ ເບິ່ງ ບອກເພິ່ນກ່ອນເນາະ. ຕອນນີ້ເພິ່ນກໍຊິຍັງບໍ່ທັນໄດ້ຕອບສະໜອງເຮົາໃນເລື່ອງການເວົ້າການວ່າປານໃດດອກ ພີ່ນ້ອງເອີຍເນາະ. ຊິໄດ້ກັບປ້າເດີນ້ອງເດີ. ໂດຍ. ໄດ້ກັບປ້າເດີ. ໂດຍ ເພິ່ນເອົາໄວ້ ໄດ້ກັບປ້າໄດ້ຫວາ? ເອີ ດີແລ້ວ ດີແລ້ວຫັ້ນເນາະ ຖືກຊ່ວງບໍ່ໄດ້ໂວຍວາຍເດ້. ແມ່ກໍສູ້ໆເດີແມ່ເດີ. ມື້ໜ້າຊິມາໃໝ່ເດີ. ຢູ່ເຮືອນຕະຫຼອດລະຫວາ? ຢູ່ເຮືອນນີ້ແຫຼະ. ໂອ້ຍ ປະລູກບໍ່ໄດ້ເດ້ເນາະ. ບໍ່ໄດ້ ບໍ່ໄດ້ ປະບໍ່ໄດ້ແລ້ວ. ໄປຊະພີ່ນ້ອງເອີຍເນາະ. ດຽວມື້ໜ້າເດີ ທາງໃນບ້ານເດີເນາະ ຊິໄດ້ມາຢ້ຽມມາຢາມເພິ່ນ. ຖືວ່າສົມມຸດວ່າຄືທາງທີມງານມາຫຼາຍຄົນນີ້ກໍບໍ່ເປັນຫຍັງບໍ່ບັດ? ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂດຍ ແຮງດີແຫຼະ ແຮງດີເນາະ. ຢ້ານວ່າ ເອົ້າ ມາຫຼາຍບັດຕື່ນເດ້ ບັດ ເອົ້າ ຊາວບ້ານຕື່ນ. ເອົ້າ ໃຄແດ່ດອກ ເຮົາບອກທາງໃນບ້ານແລ້ວເນາະ. ໂດຍ. ບອກທາງໃນບ້ານແລ້ວ ກະທາງທີມງານເຮົາຢ້ານວ່າພາກັນມາຫັ້ນນະ. ໃນບ້ານເດ້ ອັນນີ້ຜູ້ທີສອງ ອັນນັ້ນ. ເອີ. ຜູ້ທີສອງ ຜູ້ທີໜຶ່ງບໍ່ຢູ່. ບໍ່ເປັນຫຍັງ ເຮົາໄດ້ບອກແບບນີ້ກໍຖືວ່າໂອເຄແລ້ວຫັ້ນນະ. ໂດຍ. ເຮົາກໍມາກໍບໍ່ໄດ້ມີຫຍັງຫຼາຍ ຄຳວ່າມີຜູ້ຫຼັກຜູ້ໃຫຍ່ ມີການຊ່ວຍເຫຼືອ ເຮົາກໍຍັງດີໃຈນຳຄອບຄົວເພິ່ນ. ເອີ FC ກໍເບິ່ງໄປນຳກັນ ພີ່ນ້ອງເອີຍເນາະ. ໄປຊັ້ນພີ່ນ້ອງເອີຍເນາະ ສຳລັບຄລິບນີ້ກໍທາງບໍ່ຈິດເອງຊິໄດ້ຂໍລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ຜິດພາດປະການໃດກໍກາບຂໍໂທດຂໍອະໄພ FC ນຳທຸກໆທ່ານເນາະ. ພິຈາລະນາເບິ່ງໄປນຳກັນພີ່ນ້ອງເອີຍ. ສຳລັບຄລິບນີ້ກັບກ່ອນເນາະ ມື້ໜ້າຊິພາທາງທີມງານມາ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.